ບາຍດີ, ຂ້າພະເຈົ້າຊື່ນາງ ເດືອນສິບ ແສງສຸລິຍາ, ສາຂາຄູຄະນິດສາດປີ 4 ລຸ້ນທີ 19 ເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບບົດທີ 2 ກົດເກນການສະທ້ອນແສງ, ຫົວຂໍ້ທີ 3 ກໍຄືແວ່ນພຽງເນາະ. ເຊິ່ງວ່າເຮົາມີແວ່ນພຽງສອງອັນ ທີ່ວ່າປະກອບເຂົ້າກັນເປັນມຸມ 45 ອົງສາເນາະ, ອັນຟາເທົ່າກັບ 45 ອົງສາ. ແລ້ວເຮົາມີວັດຖຸຈິງອັນໜຶ່ງວາງຢູ່ເຄິ່ງກາງຂອງແວ່ນທີໜຶ່ງ ແວ່ນທີສອງເນາະ. ແລ້ວເຮົາຈະຮູ້ວ່າມັນຈະເກີດມີຈັກຮູບ ຫຼືວ່າໄດ້ຈັກຮູບເນາະ. ເຊິ່ງວ່າເຮົາມີສູດການຊອກຫາຈຳນວນຮູບກໍຄື n ເທົ່າກັບ 360 ສ່ວນອັນຟາລົບໜຶ່ງ. ອັນນີ້ເປັນສູດການຊອກຫາ. ປິດຕົວນີ້. ເຊິ່ງວ່າເຮົາຈະມີສູດການຊອກຫາຈຳນວນຮູບຂອງແວ່ນພຽງເນາະ ກໍຄື n ເທົ່າກັບ 360 ສ່ວນອັນຟາລົບໜຶ່ງ. ອັນນີ້ແມ່ນສູດຂອງມັນເນາະ. ເຊິ່ງວ່າ n ນີ້ແມ່ນຈຳນວນຮູບ. ເຮົາກະຄຳນວນທຳມະດາເນາະ, ໂດຍເຮົາກະແທນຄ່າໃສ່ 360 ສ່ວນໃຫ້ 45 ອົງສາ, ອັນຟາຕົວນີ້ແມ່ນເພິ່ນໃຫ້ມາແລ້ວເນາະ, ລົບໃຫ້ໜຶ່ງ, ເຊິ່ງວ່າເຮົາຈະໄດ້ n ເທົ່າກັບເຈັດ. ອັນນີ້ແມ່ນຈຳນວນຮູບທີ່ເຮົາຈະໄດ້ຈາກມຸມ 45 ອົງສາເນາະ. ແລ້ວເຮົາມາເບິ່ງການສ້າງແຕ້ມຮູບເນາະ ບັດນີ້ເນາະ. ວັດຖຸແວ່ນສອງອັນເນາະ, ອັນນີ້ແມ່ນແວ່ນຕົວທີໜຶ່ງ, ອັນນີ້ແມ່ນແວ່ນຕົວທີສອງ. ແລ້ວເຮົາວາງວັດຖຸໄວ້ເຄິ່ງກາງ ກໍຄືນີ້ເນາະ, ເຊິ່ງເຮົາແທນສັນຍະລັກຕົວ A0 ຫຼືວ່າເຮົາຢາກໃຫ້ແນວໃດກໍໄດ້ເນາະ. ມຸມ 45 ອົງສາ ກໍຄືນີ້ເນາະ, ມຸມ 45 ອົງສາ. ເຊິ່ງວ່າວັດຖຸຈິງຕົວນີ້ເນາະ ຈະມີລັດສະໝີແສງຮອດຕັ້ງສາກກັບໜ້າແວ່ນຕົວທີໜຶ່ງນີ້, ແລ້ວເກີດມີການສະທ້ອນ, ແສງສະທ້ອນຕົວນີ້ເກີດເປັນຮູບຈິງ A1 ນີ້ເນາະ. ບັດນີ້ A1 ຈະມີລັດສະໝີແສງຮອດຕັ້ງສາກກັບໜ້າແວ່ນຂອງຕົວທີສອງນີ້, ຈະເກີດມີແສງສະທ້ອນ ເກີດເປັນຮູບລວມຂອງ A2 ນີ້ເນາະ. ແລ້ວ A2 ຈະມີລັດສະໝີແສງຮອດຕັ້ງສາກກັບຫຼັງແວ່ນຕົວທີໜຶ່ງເນາະ, ເພາະວ່າຕົວນີ້ເຮົາເອີ້ນວ່າຫຼັງແວ່ນ, ຕົວນີ້ເປັນໜ້າແວ່ນເນາະ, ຫຼັງແວ່ນຕົວທີສອງ. ແລ້ວຈະເກີດມີລັດສະໝີແສງສະທ້ອນ ເກີດເປັນວັດຖຸລວມຂອງ A3 ເນາະ. ບັດນີ້ ວັດຖຸລວມ A3 ຈະມີລັດສະໝີແສງຮອດຢູ່ຕັ້ງສາກກັບຫຼັງແວ່ນຕົວທີສອງ, ແລ້ວຈະເກີດເປັນຮູບລວມຢູ່ຫຼັງແວ່ນຂອງຕົວທີໜຶ່ງນີ້ເນາະ. ບັດນີ້ ວັດຖຸໜ້າແວ່ນຕົວທີສອງເນາະ ຈະຕັ້ງສາກໂດຍມີລັດສະໝີແສງນີ້ຕັ້ງສາກກັບໜ້າແວ່ນຕົວທີສອງນີ້ເນາະ, ມັນຈະເຄິ່ງຄືກັນ ທຽບໃສ່ໜ້າແວ່ນຕົວທີສອງນີ້ເນາະ. ແລ້ວຈະມີລັດສະໝີແສງສະທ້ອນເກີດເປັນຮູບຈິງ ກໍຄື A4 ເນາະ. ບັດນີ້ A4 ຈະມີລັດສະໝີແສງຮອດຕັ້ງສາກກັບໜ້າແວ່ນຂອງຕົວທີໜຶ່ງນີ້ເນາະ, ນີ້ ທີ່ເປັນຢູ່ນີ້ເນາະ. ແລ້ວຈະເກີດມີລັດສະໝີແສງສະທ້ອນເປັນຮູບລວມເນາະ ກໍຄື A5 ຕົວນີ້. ເຊິ່ງວ່າ A5 ກໍມີລັດສະໝີແສງຮອດຕັ້ງສາກກັບຫຼັງແວ່ນຕົວທີສອງນີ້ເນາະ ກໍຄືນີ້. ແລ້ວໄລຍະແຕ່ຫຼັງແວ່ນມານີ້ແມ່ນລັດສະໝີແສງສະທ້ອນຂອງ A5 ແລ້ວຈະເກີດເປັນ A6 ວັດຖຸລວມຂອງ A6 ເນາະ. ແລ້ວ A6 ວັດຖຸລວມນີ້ນະ ຈະຕັ້ງສາກກັບຫຼັງແວ່ນ, ຈະມີລັດສະໝີແສງຮອດນີ້ຕັ້ງສາກກັບຫຼັງແວ່ນຕົວທີໜຶ່ງ, ແລ້ວກໍເກີດມີລັດສະໝີແສງສະທ້ອນເປັນຮູບລວມ, ເຊິ່ງວ່າຈະເຕັງກັບລັດສະໝີແສງສະທ້ອນຂອງຮູບຕົວ A3 ນີ້ເນາະ, ກໍເກີດເປັນ A7 ເປັນຮູບລວມຄືກັນ. ອັນນີ້ກໍແມ່ນເຮົາມີແວ່ນສອງອັນແຫຼະ ເຊິ່ງວ່າເອົາປະກອບເຂົ້າກັນເປັນມຸມ 45 ອົງສາ ແລ້ວເຮົາໄດ້ເຈັດຮູບເນາະ. ນີ້ແມ່ນຈະມີລັກສະນະ ແລ້ວກໍໄດ້ຮູບແບບນີ້ເນາະ. ເຊິ່ງວ່າວິດີໂອ